ສະບາຍດີຊາວລາວ. ສະບາຍດີ. ຕອນນີ້ເຮົາມາຮອດແຄມຂອງແລ້ວພີ່ນ້ອງ. ລິມແມ່ນ້ຳຂອງ. ອັນນີ້ ກໍຄືແຄມຂອງນັ້ນເອງພີ່ນ້ອງ. ນີ້ ດຽວໄປທາງນີ້ຄືສຸດ ບ້ານເຫຼົ່າໝາກຫູດ. ທາງນີ້ເປັນເຫຼົ່າໝາກຫູດ. ດຽວໄປທາງນີ້ຄືຊານຸມານ. ຊານຸມານ. ດຽວໄປທາງນີ້ຄືດອນສະໂນດ. ດອນສະໂນດ. ດອນສະໂນດ. ໄປ ພະ ສາວລາວຊິພາລົງໄປເບິ່ງແຄມແມ່ນ້ຳຂອງ. ບັນຍາກາດດີຂະໜາດເລີຍນະພີ່ນ້ອງ. ອັນປາສາດເຮືອນຫີນຂອງເຮົາເນາະພີ່ນ້ອງ. ເບິ່ງ ຊິຫັນກັບໄປເບິ່ງອີກເທື່ອໜຶ່ງ ຢູ່ຮິມແມ່ນ້ຳຂອງເນາະ. ບັນຍາກາດຮົ່ມລື່ນພີ່ນ້ອງເອີຍ. ເພິ່ນມີປະຕູຮົ້ວອັນນີ້ ເຮົາຊິອອກໄປສ່ອງເບິ່ງນ້ຳຂອງນຳກັນພີ່ນ້ອງ. ໄປ ຕາມສາວລາວໄປພີ່ນ້ອງ. ໃສ່ເນາະບັດນີ້. ປາດໂທ້ ພີ່ນ້ອງເອີຍ. ໝາກເດື່ອ ໝາກເດື່ອ ໝາກເດື່ອ. ສາວລາວສົນໃຈໝາກເດື່ອອີກແລ້ວພີ່ນ້ອງ. ເຖົ້າວັງຄີມາກິນໝາກເດື່ອນະ. ປາດໂທ້ ເຖົ້າວັງຄີມາກິນໝາກເດື່ອ ເຫັນບໍ່? ເດນະ ກະດິງ ກະດິງ ກະດິງ. ບໍ່ເຫັນ ບໍ່ເຫັນ. ກະລອກນ້ອຍ ເພິ່ນວ່າ ເພິ່ນເຫັນກະລອກນ້ອຍ ແຕ່ສາວບັນນານັ້ນບໍ່ເຫັນ. ກະລອກດອນ. ບໍ່ເຫັນຮອດກະລອກຊ້ຳພີ່ນ້ອງ ຢູ່ໃນໃສເນາະ. ຊຸມເຈົ້າເຫັນກະລອກຢູ່ບ່ອນໃດ? ຫົວໃຈ. ວ່າໄປອີກແລ້ວ. ປາ ໝາກເດື່ອເຕັມຕົ້ນພີ່ນ້ອງເອີຍ. ໝາກເດື່ອ. ໄປ ເຮົາໄປຕ່ອຍໝາກເດື່ອກັນ. ໂອ້ ຕົ້ນໃຫຍ່ກະດອກກະເດຍ. ເຈົ້າຊິຊວນຂ້ອຍຕ່ອຍນະ ເຈົ້າເບິ່ງເງົາແຕ່ ເບິ່ງແຕ່ເງົາຮອດປາຍເນາະພີ່ນ້ອງ. ໝາກເດື່ອຢູ່ປະມານນີ້ເນາະພີ່ນ້ອງ. ພຸ້ນ ຫາຢ່ອນໆ ກັບປ້າ ໝາກເດື່ອຫຼືໝາກເຫັບ? ໂອ້ຍ ໝາກເຫັບຫຼາຍປານນີ້ບໍ່ເອົາເດ້. ຫຼາຍອີ່ຫຼີ. ງ່າຢ່ອນລົງຫັ້ນມີຢູ່ບໍ່ໝາກເດື່ອ ຫື ບ່ອນນະ? ລົງໄປຈອບໄປສ່ອງເບິ່ງ. ເຮົາໄປເອົາຢູ່ແຄມທົ່ງແຄມປ່າພຸ້ນ. ໄປພີ່ນ້ອງ ຍ່າງລົງໄປເບິ່ງແຄມຂອງນຳກັນ. ໄປ ສາວລາວພາໄປເບິ່ງແດ່ ພໍ່ນ້ອງວິ. ໄປ ພໍ່ນ້ອງວິ. ມີຕົ້ນໝາກ ແມ່ນບໍ່? ຈັກ ເຂົາທີ່ວ່າຕົ້ນໝາກໄຜ່ ຄືບໍ່ແມ່ນຕົ້ນໝາກໄຜ່. ນີ້ໃສ? ນີ້ ແມ່ນບໍ່ຮູ້. ຈັກຕົ້ນໄປສັງ. ອັນນີ້ເປັນຕົ້ນໄມ້ເກົ່າແກ່ປະຈຳຢູ່ໃນວັດນີ້ແຫຼະພີ່ນ້ອງ ທີ່ເຂົາເຈົ້າບໍ່ໄດ້ຕັດ ແລະມັນກະຍັງຈະເລີນເຕີບໂຕຢູ່ໃນວັດນີ້. ໃນນີ້ມີເຄືອເຂົາຫຼົງໄດ໋ ຢ່າເຂົ້າໄປ. ອາດຈະຫຼົງໄດ້ບໍ່? ຜູ້ໃດບໍ່ແມ່ນຄົນພື້ນທີ່ນະ ຫ້າມເຂົ້າໄປ ມາລຳມາລອຍ ເພາະວ່າມັນຊິມີເຄືອເຂົາຫຼົງ. ເພິ່ນກໍວ່າມາອີກຈັ່ງໜຶ່ງເນາະ. ຍາມບຸນແຮງຊິມັກຫຼົງເພິ່ນວ່າ. ຍາມບຸນແຮງກໍມັກຫຼົງດີ. ຍາມບຸນແຮງກໍບໍ່ໃຫ້ເຂົ້າ. ຢ່າເຂົ້າມາລຳມາລອຍເດີພີ່ນ້ອງ. ອັນນັ້ນເຫັນບໍ່ ມາລຳມາລອຍ ມາລືມເກີບໄວ້ຢູ່ນີ້ອີກແລ້ວເດີພີ່ນ້ອງເອີຍ. ຮິມຂອງ ຮິມຂອງໜອງໄກ່ປ່າ. ມີຕົ້ນຜັກກຸ້ງນຳ ຜັກກຸ້ງ. ປາດ ພີ່ນ້ອງເອີຍ ສຸດສາຍຕາ. ຫັນໜ້າໄປທາງນັ້ນແມ່ນດອນສະໂນດ ຫັນໄປທາງນັ້ນແມ່ນຊານຸມານອຳນາດຈະເລີນຂອງເຮົານັ້ນເອງເນາະພີ່ນ້ອງເນາະ ຝັ່ງຕົງຂ້າມເນາະ. ຖ່າຍຮູບໄວ້ເບິ່ງກ່ອນພີ່ນ້ອງ ບໍ່ເຄີຍເຫັນຂອງຄົນຢູ່ໂນນ. ອັນນີ້ຄົນຢູ່ໂນນ ຄົນຢູ່ໂນນລົງມາກໍມາຖ່າຍຮູບຂອງເນາະ ຄົນໂຄກ ຄົນຢູ່ໂຄກ ຖ່າຍຮູບອັນຂອງເມືອໃຫ້ລູກເບິ່ງລາວ. ໄດ້ມາເຖາະ ອັນນີ້ຢູ່ແຄມຂອງເລີຍວ່າ. ໃຊ່ ດຽວລູກຊິວ່າ ເຈົ້າລົງມາໃນຫີນເຫັນນ້ຳຢູ່ບໍ່? ອັນນີ້ໝາກຫຍັງ ອັນນີ້ຂ້ອຍຢາກມາຖາມນີ້. ຈັກແລ້ວ. ໝາກເຂືອ ໝາກເຂືອ. ບໍ່ແມ່ນ. ບໍ່ແມ່ນບໍ່? ເຂືອບ້ານນະ ບໍ່ແມ່ນ. ບໍ່ແມ່ນໝາກເຂືອບ້ານເອງ. ຊິເຫັນຊຸມເຈົ້າເກັບເມືອຄືບໍ່ແນວນີ້. ບໍ່ຮູ້ເດີ ຢ່າຖາມຂ້ອຍ. ຂ້ອຍກໍລູກຫຼານແມ່ນ້ຳຂອງຢູ່ພີ່ນ້ອງ ແຕ່ວ່າແມ່ຂ້ອຍຫາກຢູ່ບ້ານໂນນ ຂ້ອຍເລີຍໃຊ້ຊີວິດຢູ່ບ້ານໂນນ. ບ້ານຂອງກໍບໍ່ຄ່ອຍໄດ້ລົງມາໃຊ້ຊີວິດເນາະ ກໍຊິມາກັບພໍ່ເປັນບາງເທື່ອເນາະພີ່ນ້ອງເນາະ. ແຕ່ວ່າມື້ນີ້ເຮົາມາ ມີໂອກາດດີໆ ເຮົາພາມາຊົມປາສາດເຮືອນຫີນເນາະພີ່ນ້ອງ. ປາສາດເຮືອນຫີນເຮົາກໍຕັ້ງຢູ່ໃກ້ໆລິມນ້ຳຂອງເນາະພີ່ນ້ອງ ຢູ່ຫັ້ນນັ້ນເອງເນາະພີ່ນ້ອງເນາະ. ແຕ່ມື້ນີ້ສາວບັນນາມີໂອກາດດີກໍພາມາເບິ່ງນ້ຳຂອງ ຫຼືວ່າແມ່ນ້ຳໂຂງຂອງເຮົານັ້ນເອງເນາະພີ່ນ້ອງ. ພຸ້ນເດີ ຊາຍແດນປະເທດໄທຢູ່ທາງນັ້ນພີ່ນ້ອງ ອຳເພີຊາໂນມານ ຈັງຫວັດອຳນາດຈະເລີນເນາະ ທາງພຸ້ນ ພຸ້ນແຫຼະພີ່ນ້ອງເອີຍ ສຸດສາຍຕາພຸ້ນແຫຼະ. ໝ່ອງຫັ້ນຄືຊິແມ່ນ ເຊິ່ງໄປຫັ້ນກໍແມ່ນຕະຫຼາດຊາໂນມານຫັ້ນແຫຼະພີ່ນ້ອງ. ຫັ້ນນະພີ່ນ້ອງ ຝັ່ງໄທເນາະ ທາງນັ້ນເນາະ. ອັນວິວທຳມະຊາດອັນນີ້ ລິມນ້ຳຂອງ ຕອນນີ້ກໍຊິແດດແດ່ເນາະພີ່ນ້ອງ ແຕ່ໃນວັດນະຮົ່ມລື່ນພີ່ນ້ອງເອີຍ ບໍ່ເຫັນຮອດແດດ. ແດດກໍຊິນັ້ນ ຕົ້ນໄມ້ນີ້ມີແຕ່ຕົ້ນໃຫຍ່ໆ ພີ່ນ້ອງເອີຍ ແງນເບິ່ງພຸ້ນ ຈັກແມ່ນຕົ້ນອີ່ຫຍັງ ບໍ່ຮູ້ຈັກຮອດຊື່. ຕົ້ນມະເກືອ ບໍ່ແມ່ນບໍ່? ວ່າໄປອີກ. ບໍ່ແມ່ນຕົ້ນມະເກືອຕິ ດຳໆ ນີ້? ບໍ່ນະ ບໍ່ເຄີຍເຫັນ ບໍ່ເຄີຍເຫັນ. ອັນຄັນບ້ານຄອງກໍຊິຮູ້ຢູ່ດອກພີ່ນ້ອງ. ວ່າຕົ້ນນັ້ນ ວ່າຕົ້ນແພນກິນໝາກນັ້ນກໍບໍ່ແມ່ນ ບໍ່ເຄີຍເຫັນ. ອັນບ້ານຄອງເພິ່ນກໍຊິຮູ້ຢູ່ ເຮົາບ້ານໂຄກເຮົາກໍບໍ່ຮູ້ ຕົ້ນໄມ້ບໍ່ຄືກັນ. ແມ່ນ. ອັນຢູ່ໃນວັດນັ້ນ ແຮງຕົ້ນໄມ້ຫຼາຍພີ່ນ້ອງ ແຕ່ວ່າບໍ່ໄວ ລາວຊິພາໄປພິສູດ. ບໍ່ໄວນັ້ນ ລົງມາແຕ່ໂຄກໄຫຼ ຈົນຫຼົງ ແມ່ນຢູ່ບໍ່ຕົ້ນໝາກສີດາ? ຫຼົງຕົ້ນໝາກສີດາບໍ່? ມັນແມ່ນຕົ້ນໝາກສີດາຢູ່ບໍ່ນີ້ ພໍ່ນ້ອງວິວ່າເນາະພີ່ນ້ອງ. ຂັບລົດໄຖຫົວສັ່ນຫົວຄອນມາ ວ່າສະໝອງເສື່ອມເລີຍ. ໄປເດີພີ່ນ້ອງເອີຍ ແມ່ນ້ຳຂອງ ລິມໂຂງ ຝັ່ງຂວາເນາະພີ່ນ້ອງເນາະ ຝັ່ງຂວາຢູ່ສຸດສາຍຕາທາງນັ້ນແມ່ນອຳເພີຊະນຸມານເນາະພີ່ນ້ອງເນາະ. ແຕ່ວ່າຢູ່ທາງນີ້ແມ່ນດອນສະໂນດເນາະພີ່ນ້ອງ. ອັນນີ້ເປັນເຂດຊາຍແດນຂອງປະເທດລາວອີກເນາະພີ່ນ້ອງ. ມາ ສອງເອື້ອຍນ້ອງກຳລັງຕິວເຂັ້ມພໍ່ນ້ອງວິ ຫັດຖ່າຍເດີພີ່ນ້ອງ. ຝາກເປັນກຳລັງໃຈໃຫ້ພໍ່ນ້ອງວິນຳເດີ. ວິດີໂອຢູ່ປາສາດເຮືອນຫີນມື້ນີ້ແມ່ນພໍ່ນ້ອງວິມາເປັນຄົນຖ່າຍເດີພີ່ນ້ອງເດີ. ເປັນກຳລັງໃຈໃຫ້ລາວແດ່ ເພາະວ່າແມ່ນ້ອງວິບໍ່ໄດ້ລົງມານຳເນາະມື້ນີ້ເນາະ. ເບິ່ງລູກສາວເຂົ້າໂຮງຮຽນຢູ່ບ້ານເນາະ. ເຮົາໄດ້ມາກັບແມ່ໃຫຍ່ມື້ນີ້ ແຕ່ແມ່ໃຫຍ່ນະຖ້າຢູ່ລົດ. ແມ່ໃຫຍ່ບອກ ໂອ້ຍ ເມື່ອຍຍ່າງມາແຕ່ວັດກັນເນາະພີ່ນ້ອງເນາະ. ມື້ນີ້ເຮົາມາຈາກວັດບ້ານດົງໝາກໝີ່ຫວານ ເຮົາມາເຮັດທຸລະຢູ່ຫັ້ນເນາະ. ແຕ່ຕອນນີ້ ສາວບັນນາກໍຊິຂໍອຳລາພາຈາກລິມຝັ່ງໂຂງພີ່ນ້ອງເອີຍ ຊິເມືອແລ້ວ. ແມ່ໃຫຍ່ກໍຊິຖ້າດົນເຕີບເລີຍພີ່ນ້ອງ. ບາຍບາຍຝັ່ງໂຂງເດີພີ່ນ້ອງເອີຍ. ມີໂອກາດດີໆ ກໍຊິໄປຫຼິ້ນດອນສະໂນດ ຫຼືແມ່ນອຳເພີຊະນຸມານຢູ່ພີ່ນ້ອງເອີຍ. ແຕ່ວ່າເວລາເຮົາມື້ນີ້ມັນຈຳກັດເນາະ ເວລາເຮົາເຫຼືອບໍ່ຫຼາຍ ເຫຼືອບໍ່ພຽງພໍ ເພາະວ່າບ້ານເຮົາກະໄກຈາກແມ່ນ້ຳໂຂງຫຼາຍເຕີບພີ່ນ້ອງ ຜ່ານສາມສີ່ໝູ່ບ້ານ ຈຶ່ງຊິຂຶ້ນໄປຮອດບ້ານນາໂມງເດີພີ່ນ້ອງເດີ. ຜູ້ໃດຊິມາຫາກັນນີ້ເດີພີ່ນ້ອງເອີຍ ລອຍນ້ຳຂ້າມມານັ້ນ ອຳເພີຊະນຸມານນີ້ ຂ້າມມາໂລດພີ່ນ້ອງ. ແລ້ວກໍຜ່ານໄປປະມານສາມສີ່ໝູ່ບ້ານກໍຮອດແລ້ວ ບ້ານນາໂມງນະພີ່ນ້ອງ. ເຖິງຝົນຊິຕົກ ອ້າຍກໍຍັງກ້າແຂ່ງ. ໂອ້ຍ ສາວລາວເອີຍ ເຈົ້າຈະມາຮ້ອງເພງໃສ່ຄລິບຂ້ອຍ ເຂົາເຈົ້າບໍ່ຢາກລອຍນ້ຳໂຂງນະ ມັນມີເຮືອແລ້ວ ສະໄໝຊຸມື້ນີ້ພີ່ນ້ອງ. ອ້າຍກໍລອຍມາຫາ ເສີບໆ ຫັ້ນນະ. ຄັນລອຍມາກະປະມານລອຍຢູ່ດອນຕານ ລົງໄປລາດມາຢູ່ເຂມມະລາດພຸ້ນລະ. ປາດເທ້ ພີ່ນ້ອງເອີຍ ລອຍຄໍເດ້ ລໍຄອຍ ລອຍຄໍ ລໍຄອຍເນາະພີ່ນ້ອງເນາະ. ໄປ ເຮົາກໍຊິໄດ້ຖືໂອກາດອຳລາພາຈາກພີ່ນ້ອງ ເມືອເລີຍເດີພີ່ນ້ອງເດີ. ຊິພໍກັນຈັບກັນສ່ຳນີ້ ອັນສະອອນແຕ່ໝາກເດືອນີ້ແຫຼະ ລົກລະ ໂອ້ຍ ລົກຂະໜາດ. ທ້າວພັງຄີໄລ່ກິນໝາກເດືອນັ້ນນະ. ສາວລາວນະເຫັນທ້າວພັງຄີວ່າຊັ້ນ ເຫັນນົກ ເຫັນກະລອກດ່ວນພີ່ນ້ອງເອີຍ ແຕ່ສາວບ້ານນານະບໍ່ສາມາດແນມເຫັນ. ໝາກເດືອດົກໆ ຂຶ້ນແຕ່ຝັ່ງຄອງ ຂ້ອຍກໍຊິຫອບແລ້ວ ບໍ່ໄດ້ຖືຫຍັງ ຂ້ອຍກໍຫອບ. ໂອ້ຍ ຖ້າຂ້ອຍແດ່ ຖ້າຂ້ອຍແດ່ພີ່ນ້ອງ. ບືນໂດນຂຶ້ນມາພີ່ນ້ອງ. ວັງເວີນ ອັນນີ້ ວັງເວີນ ປາສາດຂອງເຮົາຢູ່ຕົງນີ້ເອງເນາະ ປາສາດເຮືອນຫີນ. ອຳເພີເມືອງໄຊພູທອງ. ເອົາປິດໃນແມ່ ງົວຊິເຂົ້າມາ. ເອົາໄປປິດແມ່. ບໍ່ໄດ້ ອັນ ເພິ່ນເປີດໄວ້ແຕ່ເກົ່າເດ້. ບໍ່. ໄປ ສາວລາວສາມາດປິດຮົ້ວໄດ້. ເມືອແລ້ວພີ່ນ້ອງເອີຍ ບາຍບາຍເດີ. ບາຍບາຍ. ອ້າວ ຢູ່ທາງນີ້ບໍ? ບາຍບາຍ. ບາຍບາຍ. ບາຍບາຍພໍ່ນ້ອງວິ. ໄປແລ້ວພີ່ນ້ອງ ບາຍບາຍເດີ. ພໍ່ນ້ອງວິໄປຂັບລົດໄຖອີກແລ້ວ. ໄປແລ້ວພີ່ນ້ອງເອີຍ ໄປນັ່ງລົດໄຖຫົວສັ່ນດອກແດກນຳກັນ ໄປເດີ ໄປເດີ ເມືອບ້ານເຮົາ.